ຈະເອ ຈະເອ ວ້າວ ຄິດເຖິງຈັງເລີຍ ໂອ້ຍ ເຮີ້ຍ ບໍ່ກິນເຂົ້າລະ. ຍາ ມື້ນີ້ໄປຫຍັງມາ? ໄປນາ. ໂອ້ ກີ້ກໍມາ ກີ້ກໍໄປ. ໂດຍ ຢູ່ບ້ານມື້ໜຶ່ງ. ວ້າວ ໂອ້ ສະບາຍດີກັນ. ສະບາຍດີ FC ໄດ້ລູກ. ສະບາຍດີ. ມື້ນີ້ ບໍ່ ໄອ້ນົກບໍ່ມາ. ອັນມື້ນີ້ອັນນັ້ນນະ ມື້ນີ້ອັນເຕົ່ານ້ອຍໄປຫຍັງມາ? ບອກ FC ແດ່. ບອກໄປນາ. ໄປນາ. ໄປນາມາ. ໄປນາມາ ໄປເຮັດຫຍັງ? ໄປນຳ ໄປນຳ ເຈົ້າກິນຂະໜົມ ມັນເວົ້າ ກິນຂະໜົມໄປຂາຍເຫັດ ບໍ່ແມ່ນຂາຍເຫັດ ໄປເຈົ້າ ໄປຫາ ຫອມ ຫອມແກ້ມເຂົາກ່ອນ. ບໍ່ນີ້ເລີຍ ໄປມານີ້. ສະບາຍດີກັນພີ່ນ້ອງເອີຍເນາະ ກໍຖືວ່າມື້ນີ້ມາຢາມອ້າຍດີອອດ ແລ້ວກໍທາງປຸກກີ້ ທາງເຕົ່ານ້ອຍ ພີ່ນ້ອງເອີຍເນາະ. ແລ້ວມື້ນີ້ກໍມີທາງນ້ອງມາດ້ວຍ. ເອົ້າ ເປັນຈັ່ງໃດ ຢາກຫຼັບ? ໄປ ລົງລົດລູກ. ພີ່ນ້ອງເອີຍ ດີໃຈເນາະ ກໍໄດ້ເປັນພາລະກິດທີ່ອັນນັ້ນລະ ພີ່ນ້ອງເອີຍເນາະ. ເປັນພາລະກິດທີ່ ແມ່ນແຫຼະ. ບໍ່ໄປຕິ ນ້ອງກໍຊິໄປ. ເຢຍ ບໍ່ໄປແຫຼະ ມັນລົດເຕັມ ເອົາແຕ່ອີ່ພໍ່ໄປເອົາ. ໄປແລ້ວໄປຫາກລົດຊັ້ນແຫຼະ. ເອົ້າ ເພິ່ນມາຫຼິ້ນນຳ ເພິ່ນມາຫຼິ້ນນຳນ້ອງເນາະ. ນ້ອງເລີ່ມໜ້າຮັກແລ້ວແມ່ນບໍ່? ນີ້ ອັນນີ້ຄືວ່າຂາວແລ້ວດຽວນີ້ ຂາວ ເອົາຜິວ ເອົາຜິວ ແນ່ ສ່ວນເອົາຜິວ. ພຸ້ນນະ ໄປຈຸ້ມອ້າຍບຸນຄຳ ອ້າຍບຸນຄຳຊິໄປ ອັນ ຖືວ່າເບື້ອງໜຶ່ງແທ້ ໂອເຄລະ ພີ່ນ້ອງ ຍັງເບື້ອງໜຶ່ງເນາະ. ເລັ່ງຕໍ່ຕື່ມບາດນີ້ນະ. ເຫັນເອື້ອຍບໍ່? ເຫັນບໍ່? ເຫັນເອື້ອຍບໍ່? ນະ ເຫັນເອື້ອຍບໍ່? ໂອ້ຍ ພາລະກິດຂອງພວກເຮົາລຸຍຕໍ່ກັນພີ່ນ້ອງເອີຍ. ນອນພີ້ເອົາ. ແລ້ວມື້ອື່ນຈະເອົາໄອ້ນ້ຳທີ່ອ້າຍມາເຄີຍໄປວຽງ. ໄປວຽງ. ໄອ້ເຮັດໄປໄປ ໄປ. ໄອ້ດີອອດນີ້ບໍ່ຖ້າໄປແລ້ວເນາະ ລົດເຕັມເນາະ. ໄປມັນຊິຫາກຊື່ເນາະ ແມ່ນບໍ່? ມັນບໍ່ມີບ່ອນນັ່ງໃດກໍ ເວົ້າຄວາມຈິງເດ້ ເຕັມໝົດແລ້ວກໍບ່ອນນັ່ງນະ. ນີ້ຄືແຕ່ເຮົານີ້ເຕັມ ນ້ອງເທບກໍຊິໄດ້ນັ່ງຂ້າງຫຼັງນີ້ ນ້ອງເຕົ້າກໍບໍ່ໄປແຫຼະ. ພຸ້ນນະ ປ້າ ເພິ່ນຢອກນ້ອງພຸ້ນນະ ເພິ່ນກໍມີຄວາມຜູກພັນກັບນ້ອງເດ້. ອ້າຍບຸນຄຳວ່າແມ່ ອ້າຍບຸນຄຳ ກໍເລີ່ມໜ້າຮັກຂຶ້ນເມື່ອທຸກເມື່ອທຸກເມື່ອແລ້ວເດ້. ນີ້ນ້ອງເຕົ້າສະແດງເຖິງຄວາມທີ່ວ່າຮັກແພງ. ແຂນລູກກັບແຂນແມ່ສ່ຳກັນນະ ແຕ່ແມ່ຂາວໜ້ອຍໜຶ່ງ. ໄປໄຮ່ໄປນາຄູ່ມື້ແລ້ວກໍດຽວນີ້ນະ. ມັນເດີ ບໍ່ຕ້ອງຖາມເດີ. ໄປນຳປູ່ໄປນຳຍ່າ. ແມ່ຍ່າເດ້ ພໍ່ປູ່ເດ້. ຢືນຂວາ ຢືນຂວາ. ແມ່ຍ່າເດ້ ແມ່ຍ່າຢືນຂວາ ຢືນຂວາ. ຢູ່ແມ່ຍ່າບໍ່ຕ້ອງດື້ເດີ. ດີໃຈເນາະລີ ຄັນແມ່ນເອົາໄປຢູ່ປ່ານີ້ ໄປປ້ຳປ່າເຂົ້າປ້ອມໆແລ້ວເນາະ. ປ້ອມໆ ມັນຢາກຂະໜົມ ມັນຢາກຂະໜົມ ມັນດີໂຄ ມັນ ບໍ່ຮັກໄປໂລະໄປທ່ຽວ ລົດຫຼາຍ. ແມ່ນບໍ່ແມ່? ແນ່ ແມ່ເພິ່ນກະສອນ. ໂອ້ຍ ສາວລີກໍຄືຊິດີໃຈເຫັນລູກຢູ່ບ້ານຢູ່ເມືອງມີການຮ່ຳການຮຽນ. ສ່ວນຢູ່ປ່ານີ້ດື້ລະ ຢູ່ປ່ານະ ບໍ່ຟັງເນາະ. ບໍ່ຟັງ. ບໍ່ຟັງລະ ພີ່ນ້ອງຢູ່ພຸ້ນນະ. ເທີຍແມ່ ແມ່ ມື້ອື່ນນີ້ ອັນອ້າຍດີອອດບໍ່ໄດ້ໄປເດີ ເພາະລົດມັນເຕັມ. ໄປແລ້ວກໍໄປຫາກ ແລ້ວກໍບໍ່ມີບ່ອນນັ່ງ. ຂະໜາດນ້ອງເທບຍັງນັ່ງທາງຫຼັງ ແທ້ເອີຍ ເວົ້າຄວາມຈິງ ນ້ອງເທບກໍນັ່ງຂ້າງຫຼັງ. ແລ້ວພໍ່ເຮັດຊັ້ນ ອັນນີ້ຊິເອົາໄປນຳນີ້ ອ້າຍດີອອດນະ ລົດເຕັມກໍ ທາງຫຼັງນີ້ໄດ້ແຕ່ສີ່ຄົນ ສາມຄົນ ສີ່ຄົນ. ແລ້ວນ້ອງເທບກໍຊິໄດ້ນັ່ງຂ້າງຫຼັງນີ້. ກໍຍ້ອນລົດເຕັມນີ້ບໍ່ໃຫ້ໄປ ສັບອອກ ສັບອອກ ບຸນມີກໍບໍ່ໄດ້ໄປ. ອີ່ພໍ່ເພິ່ນຊິໄປນຳ ໄປເອົາເບ້ຍໄມ້ມາຜູກ. ເອົ້າ ແນວນັ້ນກໍຊິໄປໃຫ້ໄດ້ແມ່ນບໍ່? ຢາກໄປວຽງ. ໄປວຽກເບິ່ງແຕ່ແມ່ ຊັ້ນກໍມີແຕ່ນັ່ງໜ້າຫັ້ນແຫຼະ ອີບກັນເອົາ. ເອີຍ ເອົາ ກຽມກິນເຂົ້າ ກຽມກິນເຂົ້າແລ້ວນີ້ນະ. ໄປກິນຢູ່ນອກເອົາບໍ່ແມ່? ເອີ ກິນຢູ່ໃນເອົາບໍ່? ບໍ່ກິນຢູ່ໃນເອົານີ້ ໄປກິນຢູ່ໃນເອົາ ສະບາຍ ວ່າ ເອົາກິນຢູ່ໃນດີກວ່າ ເອີ ເພາະມັນໄດ້ນັ່ງພື້ນສະບາຍເດ້. ເອີ ໂອ້ຍ ເພິ່ນຮັກ ປ່ຽນຊົມໜ້ານະ. ເອີ ໄອດີອອດວ່າເປັນຫຍັງລົດຄືປ່ຽນເນາະ ປ່ຽນຊົມໜ້າເປັນ GR. ໄປລູກ ຈັບໄປລ້າງມືກິນເຂົ້າລູກ. ກິນເຂົ້ານະ. ໂອ້ ເພິ່ນກໍຢອກກັນກໍເນາະ. ມັນຢາກຫຼິ້ນນຳນ້ອງ ຊິນອນນຳນ້ອງ ນະ ເຫັນບໍ່? ວ່າຊິນອນນຳນ້ອງ ຫາກຊິຫຼິ້ນໂທລະສັບແມ່ລີ ຢາກຫຼິ້ນ. ເອີ ບໍ່ລູກ ອັນນັ້ນກ່ອນ ລູກໃຫຍ່ກ່ອນ ລູກຂຽນໜັງສືໄດ້ໝົດ ເອີ ພໍ່ຊິຊື້ໃຫ້ໂທລະສັບນະ. ຕອນນີ້ເບິ່ງແຕ່ໂທລະສັບແລ້ວ ຢ້ານມັນຊິຂຽນໜັງສືບໍ່ໄດ້ຫັ້ນນະ. ຕາບໍ່ຮູ້. ອັນໂທລະສັບຕອນນັ້ນ ໄອ້ນ້ຳຊື້ໃຫ້ ເບິດຊື້. ກິນຢູ່ໃນເນາະ ກິນຢູ່ໃນ. ເຮັດຄືເອື້ອຍຈອງ ແມ່ລີເອົາໂທລະສັບໃຫ້ເບິ່ງບໍ່ເບິ່ງ ໄປຕີແຕກໝົດ. ໄປແປງຢູ່ຮ້ານ ບໍ່ໄດ້ໄປໄທ. ນ້ອງຈອມໄດ້ ອັນລູກເຕົ້າແທ້ຮອດ ປ.5 ກ່ອນເນາະ. ຂຽນໜັງສືເປັນແລ້ວກໍຊິຊື້ລົດໄຟຟ້າໃຫ້ຄັນໜຶ່ງ ໂທລະສັບໃຫ້ອັນໜ່ວຍໜຶ່ງ. ຊື້ຂີ່ນຳກັນ ຊື້ຂີ່ນຳກັນກໍໄດ້ເນາະ. ຊື້ລົດຖີບໄຟຟ້າກໍເລີຍຊ້ອນກັນໄດ້ເນາະ. ຊ້ອນສອງຄົນ ຫຼືວ່າສາມຄົນ. ເອີຍ ສາມຄົນ ຂ້ອຍເຫັນເຂົາຊ້ອນແມ່ນພະເຍີເນາະ. ສີ່ກໍໄດ້ ສີ່ກໍໄດ້. ເອົາສາມ ໜຶ່ງ ສອງ ສາມ. ລູກເທບລ້າງມືລະ. ນີ້ພີ່ນ້ອງເອີຍ ໄປເຖາະ ໄປ ເຂົ້າໄປ ກຽມກິນເຂົ້າ ເຂົ້າກິນນ້ຳກ່ອນ. ໄປ ໄປລ້າງມື. ຮະ ກິນຢູ່ໃນເຮືອນລູກ ໄປ. ຍ່າຫາພາເຂົ້າພານ້ຳລະ. ເອີຍ ນ້ອງເຕົ້າເພິ່ນຮັກນ້ອງເດ້ ນ້ອງເຕົ້າ ນ້ອງເຕົ້ານ້ອຍ ນ້ອງເຕົ້ານ້ອຍ. ເອົ້າ ອັນນີ້ ໂອເຄ ໄປ ໄປ ກຽມກິນເຂົ້າ ລ້າງມື ກິນເຂົ້າກິນນ້ຳ. ໂດຍ ນະ ນະ ຕົດຄົນລະບາດເລີຍ. ໂອ້ຍ ຫຼາຍເອີຍ ເຫຼືອມມັງໆໃຫ້ພໍ່ກະດໍ. ອ້າວ ໂອ້ ຫອມຫຍັງນໍ ອີແມ່ຍ່າ? ໂອ້ ຫອມເປັດ ນະ ເນາະ ເປັດອັນພາສາຕອງເລືອກອັນຈັ່ງໃດ ເປັດນະ? ເປັດຕອງເລືອກ ພາສາຕອງເລືອກເອີ້ນວ່າຈັ່ງໃດ? ບໍ່ຮູ້ ບໍ່ຮູ້ແລ້ວ ລືມແລ້ວ. ອັນກະຮອກເດ້ວ່າຈັ່ງໃດ? ປູເດ້ວ່າຈັ່ງໃດ? ປູ ປູເດ້ວ່າຈັ່ງໃດ? ບໍ່ຮູ້ ບໍ່ຮູ້ ຕົວະຕິ. ເອີ ລູກເອີຍ ດີໃຈເດ້ເນາະ. ໂດຍ ມາກົດເອົາ ກົດເອົາ. ດີໃຈເນາະ. ເຮີ້ຍ ເຮີ້ຍ ດີໃຈເດ້ລະເອີຍ ບໍ່ໄດ້ຢູ່ປູຢູ່ປາລະ. ນີ້ ເວົ້າພາສາໄທ ເວົ້າວ່າຈັ່ງໃດເດ້? ລາວເວົ້າພາສາໄທດູເປັນບໍ່? ຫຶ? ເວົ້າດູ ໃຫ້ເວົ້າດູ ເອົາ ເປັນບໍ່? ນີ້ ໂອ້ນ ມາ ມານັ່ງຫຼິ້ນນຳອ້າຍບຸນຄຳໄໝ? ເອີ ນັ່ງຫຼິ້ນອ້າຍບຸນຄຳ. ເອີຍຢໍ ບຸນຄຳ ເອີ ບຸນຄຳ. ບຸນຄຳນ້ອຍ ອ້າຍບຸນຄຳນ້ອຍນີ້. ພຸ້ນ ຢອກກັນ ຢອກນ້ອງ ໄປຢອກນ້ອງ ໄປເລີຍ. ມັນກິນນົມນຳ ຫຶ? ນົມມັນ ນົມເຂົາອອກມາ. ຜູ້ໃດ? ຫານອີມັນນັ້ນນະ ເຈົ້າຍາກ ນະ ຍາກນະ ຍາກ ຍາກ. ເອົານັ່ງ ຕອນນ້ອຍນີ້ ເອີ ໜ້າຮັກເດ້ ມາສຸດ ເອົາມັນ ເອົາລອງນັ່ງຕັກມັນເບິ່ງ. ອຸ້ມໄດ້. ວ້າວ ເຈົ້າກອດຈູບເບິ່ງນັ້ນເອ. ເອີ ມັນມັກຈັບກໍ ຈຸບເອື້ອຍເດ້ ຈຸບເອື້ອຍເດ້ ນີ້ມັນເບິ່ງນະ. ອັນນີ້ມັນເບິ່ງ ຈອມກໍອຸ້ມຫຼາຍເທື່ອແລ້ວກໍ ໄຫ້ແລ້ວມັນອຸ້ມ. ອ້າວ ຢູ່ນຳອີເຕົ້າລະມິດຈີຣີ ບັດອີຈອມຄືໄຫ້ ຈອມຄືບໍ່ ອີຈອມ ອຸ້ມສອງເທື່ອ ອີຈອມມັນມັກເຂົາ. ດຽວນີ້ນະ ມັກຜູ້ໃດ ຜູ້ໃດກໍບໍ່ມັກມັນ ຜູ້ໃດກໍແຈະມັນບໍ່ໄດ້ ມັນບໍ່ມັກ. ທຳອິດໄປມັກບ່າວວາດ ບັກວາດເຖົ້າບໍ່ແຈະ ນີ້ໄປມັກບ່າວນູນ ບ່າວນູນບໍ່ແຈະ ນີ້ໄປມັກພໍ່ບຸນໄທ ພໍ່ບຸນໄທບໍ່ແຈະ ແລ້ວກໍນີ້ໄປນຳໄອ້ນູນຕື່ມ ດຽວນີ້ນະ ໄປໆມາໆ ນັ້ນໆ ນັ້ນແຫຼະ. ແມ່ນແຕ່ຈຸບໍ່ມີພະລັງນະ ຈຸອັນບໍ່ມີເຫື່ອບໍ່ມີແຮງລະ. ມັນເລີຍບໍ່ມີລູກເລີຍນຳ ອັນຈອມນະ. ມັນບໍ່ມີຜູ້ໃດແຈະໄດ້ເຮັດເດ້ ຄັນແຈະແລ້ວກໍມີແລ້ວ. ອັນຄູອາລິດເກົ່າເຂົ້າໂຮງຮຽນນຳກັນ ພີ່ນ້ອງເອີຍ ເພິ່ນຖາມປະຫວັດນຳກັນເນາະ. ຄັນ ນະ ແທ້ ຖືກຢູ່ໃສ? ຕະຫຼອດອາທິດໜຶ່ງໄປ ອາທິດໜຶ່ງ ນະ ອັນປຸກກີ້ກໍເຄີຍເຫັນຄລິບຕົວເອງນີ້ນະ ເຫັນແຫຼະ ມື້ນີ້ເຫັນເຕັມໆແລ້ວເນາະ ມື້ນີ້ເນາະ. ອັນຄລິບຟອນເຫັນລະ? ບໍ່ເຫັນຕິ? ເຫັນເດ້ ເຫັນເດ້ ຄືຕົວເອງນີ້ ເຫັນຟອນອັນນັ້ນ ຟອນບໍ່? ມາ ກຽມກິນເຂົ້າກິນນ້ຳກັນ. ພໍ່ປູ່ ອີ່ພໍ່ເພິ່ນຫາພາເຂົ້າມາແລ້ວ ແມ່ເພິ່ນຫາພາເຂົ້າມາແລ້ວ ພີ່ນ້ອງເອີຍ. ໂອ້ ຫອມກຸບໆ. ໂອ້ ເປັນສາລີກ່ອນ ສາລີກ່ອນ. ຍ່າເອົາມານຳຫຼັງ. ໂອ້ໂທ້ ສາລີຫວານເດ້ນີ້ ແມ່ລູກເຕົ້າ ແມ່ສາລີ ກິນສາລີໄໝ? ຊີມດູ. ປ້າ ສາລີເພິ່ນດີໃຈໄດ້ເຫັນລູກເຂົ້າຮ່ຳໂຮງຮຽນນີ້ ດີໃຈເນາະ ລູກບໍ່ໄປເລາະໄປລອງແລ້ວເນາະ. ບໍ່ໄດ້ໄປເລາະໄປຫ້ອງ. ດີໃຈ. ກໍເລີຍເວົ້າແມ່ລີ ເຮົາເພື່ອນເຮົາ ແນ່ ເວົ້າ ມັນເປັນຂອງເຈົ້າເອງ ວ່າດັງ ຖ້າເປັນເລື່ອງທີ່ມານີ້ ວ່າດັງ ຖ້າເປັນເລື່ອງທີ່ມາ ແນ່ ຢາກຫຼິ້ນນຳລູກ. ໂອ້ຍ ນີ້ແຫຼະ ມັນເປັນອັນນັ້ນນະ. ຍັງເບິ່ງນີ້ ມັນອຸ້ມຫຼາຍໂພດ. ບໍ່ ອັນຂໍ້ອັນນີ້ນະ ວ່າ ຄືເກົ່າແນ່. ໂອ້ ແມ່ນບໍ່ ກົງເລີຍເດ້. ມີແຕ່ວ່າພະຍາຍາມໃຫ້ມັນນອນ ຢ່າສຸພາອຸ້ມມັນຫຼາຍ. ດັດ ຍັງດັດໃຫ້ມັນນອນຕະຫຼອດເດີ ໃຫ້ມັນນອນຕະຫຼອດໄໝ ໄປ ໄປນອນໄໝ ອຸ້ມຫຼາຍກໍບໍ່ໄດ້. ຮັກລູກບໍ່ແມ່ນແນວໃດ. ຫຼັງກົງຂຶ້ນແລ້ວນະ ດຽວນີ້ນະ. ແນວໃດນະ ຊິງາມເຮັດ ໂອ້ ເກືອບຊ້ຳອີກ. ເອົາປຶ້ມມັນຫ້ອງ ໃຫ້ມັນນອນຕະຫຼອດ ແລ້ວມັນແປງບໍ່ໃຫ້ມັນ ດຽວນີ້ຄອນເປັນອັນຫຼັງນະພໍ່ ດຽວນີ້ຫຼັງເປັນຊິນີ້ ໂອ້ ດຽວນີ້ ເປັນຄົນບໍ່ງາມ ໂອ້ ເບິ່ງຫັ້ນ ຮ້າຍກວ່າ ແມ່ນຫຍັງນີ້ ຮ້າຍກວ່າຕະເຈີ ອັນດຽວ. ໂທຫາປູ່ເນາະ. ບໍ່ຂີ້ຄຸຍນະ ບໍ່ລຳໂທເນາະ. ແນວນັ້ນແຫຼະພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.